ເລື່ອງເງິນນ້ອງນ້ອຍນະພີ່ນ້ອງເນາະ. ນ້ອງນ້ອຍວ່າບ່າວຍາວມີງົບຢູ່ 4000 ບາດນະພີ່ນ້ອງເນາະ, ແຕ່ທາງບ່າວນິວກໍປະສານຫາທາງບ່າວຍາວເນາະ ໂອ້ລົມກັນກະບໍ່ແມ່ນເດີພີ່ນ້ອງເດີເນາະ, ບໍ່ແມ່ນ ບ່າວຍາວບໍ່ມີເງິນຮອດ 4000 ບາດເດີພີ່ນ້ອງເນາະ. ທາງບ່າວຍາວມີເງິນຢູ່ 3000 ບາດພີ່ນ້ອງເອີຍເນາະ, ເປັນເງິນກີບກໍ 2 ລ້ານກີບນະພີ່ນ້ອງເນາະ. ນຳບ່າວນິວກໍມີຢູ່ 2 ລ້ານໜ້ອຍໆນະພີ່ນ້ອງເນາະ, ທາງບ່າວນິວກໍໄດ້ 3000 ບາດ ເວົ້າລວມໆແລ້ວກໍໄດ້ພີ່ນ້ອງເອີຍ. ພໍດີໄປອາໄສຢູ່ກັບເຮືອນບ່າວຊຽງນະພີ່ນ້ອງເນາະ, ເຮືອນທີ່ທາງບ່າວຊຽງເຊົ່າຫັ້ນແຫຼະພີ່ນ້ອງເອີຍເນາະ. ຊິໄປອາໄສຢູ່ນັ້ນນຳກັນພີ່ນ້ອງເອີຍ. ພໍດີເໝາະເຈາະກັບວ່າເຮືອນບໍ່ມີໄຟຟ້າພີ່ນ້ອງເອີຍເນາະ, ທາງບ່າວນິວກະພໍມີສີມືຕໍ່ຟືນຕໍ່ໄຟພໍໄດ້ນະ, ກໍເລີຍວ່າຊິເດີນທາງດ່ວນນະພີ່ນ້ອງເນາະ, ຂຶ້ນໄປເມືອງເຊໂປນມື້ອື່ນເລີຍເດີພີ່ນ້ອງເດີເນາະ. ຖາມວ່າເຄື່ອງແຈກນີ້ມີບໍ່ພີ່ນ້ອງເອີຍເນາະ? ບໍ່ມີເດີພີ່ນ້ອງເດີ. ເສື້ອຜ້າກໍໝົດແລ້ວພີ່ນ້ອງເອີຍເນາະ, ແລ້ວກະຂະໜົມກໍມີ. ວ້າ ຝົນຊິຕົກອີ່ຫຼີເດ້. ກະນຳບ່າວຍາວມີ 3000 ເນາະ, ກະ ບໍ່ໄດ້ມີນຳໃຜອີກບໍ່? ນຳບ່າວນິວໝົດ. ນຳບ່າວນິວກໍ 3000. ແຕ່ສອງຄົນເຮົານີ້ບໍ່? ໂດຍ. ເພິ່ນກໍບໍ່ໄດ້ມີບໍ່? ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງເອີຍ, ທັກທາຍສະບາຍດີຢູ່ຖຽງໄຮ່ຖຽງນານ້ອງນ້ອຍເດີພີ່ນ້ອງເດີເນາະ. ມື້ວານນີ້ກໍບໍ່ໄດ້ລົງຄລິບໝົດມື້ພີ່ນ້ອງເອີຍເນາະ, ໃນເນື່ອງວ່າທາງບ່າວນິວມີວຽກມີງານຢູ່ເຮືອນ ກໍເລີຍບໍ່ໄດ້ຖ່າຍຄລິບໝົດມື້ພີ່ນ້ອງເນາະ. ສຽງໃບໄມ້ຕົກໃຈມັນທີບພີ່ນ້ອງເອີຍເນາະ, ຄິດວ່າເຄື່ອງບິນລົບອັນກາຍມາພີ່ນ້ອງເອີຍເນາະ. ເວົ້າຫຍອກເດີພີ່ນ້ອງເດີເນາະ. ກະເປີດຄລິບມາຢູ່ໃນຖຽງນານ້ອງນ້ອຍເດີພີ່ນ້ອງເດີເນາະ, ເດີນທາງມາກັບບ່າວຍາວສອງຄົນພີ່ນ້ອງເອີຍ. ໃນເນື່ອງຈາກວ່າມື້ວານນີ້ບໍ່ໄດ້ລົງຄລິບຈັກດີ້ເລີຍພີ່ນ້ອງເອີຍເນາະ, ຫາຍໜ້າຫາຍຕາໄປເລີຍ ທາງບ່າວນິວກໍໄດ້ມີວຽກມີງານຢູ່ເຮືອນພີ່ນ້ອງເອີຍເນາະ, ກໍເລີຍວ່າບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ. ກະມື້ນີ້ກໍເດີນທາງມາກະສວຍແລ້ວແຫຼະເນາະພີ່ນ້ອງເນາະ, ເປັນເວລາເກືອບບ່າຍ 2 ແລ້ວພີ່ນ້ອງເອີຍເນາະ. ມາຢ້ຽມມາຢາມເບິ່ງທາງນ້ອງນ້ອຍກ່ອນພີ່ນ້ອງເອີຍເນາະ, ແລ້ວກະຊິມາເວົ້າເລື່ອງເງິນອີກຈັກເລັກຈັກນ້ອຍເນາະພີ່ນ້ອງເນາະ. ມີແນວຄາດເຄື່ອນເລື່ອງເງິນເນາະພີ່ນ້ອງເນາະ, ເລື່ອງເງິນສ້າງບ້ານສ້າງເຮືອນນ້ອງນ້ອຍເຮົານີ້ແຫຼະພີ່ນ້ອງເອີຍ. ເອົາ ກະເຂົ້າຫົວຂໍ້ເລີຍເນາະພີ່ນ້ອງເນາະ, ກະເລື່ອງເງິນນ້ອງນ້ອຍນະພີ່ນ້ອງເນາະ. ນ້ອງນ້ອຍວ່າບ່າວຍາວມີງົບຢູ່ 4000 ບາດນະພີ່ນ້ອງເນາະ, ແຕ່ທາງບ່າວນິວກໍປະສານຫາທາງບ່າວຍາວເນາະ ໂອ້ລົມກັນກະບໍ່ແມ່ນເດີພີ່ນ້ອງເດີເນາະ, ບໍ່ແມ່ນ ບ່າວຍາວບໍ່ມີເງິນຮອດ 4000 ບາດເດີພີ່ນ້ອງເນາະ. ທາງບ່າວຍາວມີເງິນຢູ່ 3000 ບາດພີ່ນ້ອງເອີຍເນາະ, ເປັນເງິນກີບກໍ 2 ລ້ານກີບນະພີ່ນ້ອງເນາະ. ນຳບ່າວນິວກໍມີຢູ່ 2 ລ້ານໜ້ອຍໆນະພີ່ນ້ອງເນາະ, ທາງບ່າວນິວກໍໄດ້ 3000 ບາດ ເວົ້າລວມໆແລ້ວກໍໄດ້ພີ່ນ້ອງເອີຍ. ພໍດີວ່າເງິນມີ 6000 ບາດເດີພີ່ນ້ອງເດີ, ເງິນນ້ອງນ້ອຍມີ 6000 ບາດ. ເລື່ອງສົມທົບເຮືອນຊານນະພີ່ນ້ອງເນາະ, ນຳບ່າວນິວມີຢູ່ 3000 ບ່າວຍາວມີຢູ່ 3000 ກໍ 6000 ບາດນະພີ່ນ້ອງເນາະ. ກະຕອນແລກກໍວ່າຂາດພີ່ນ້ອງເອີຍເນາະ, ຂາດເງິນສ້າງເຮືອນສ້າງຊານນ້ອງນ້ອຍກໍຂາດຢູ່ 3000 ກະຊິໄດ້ຂະຫຍັບຂຶ້ນຂາດຢູ່ 4000 ເດີພີ່ນ້ອງເດີ. ນະ ຕອນນີ້ເງິນຂາດຢູ່ 4000. ດຽວຈັກໜ້ອຍບ່າວນິວຊິເຂົ້າໄປຖາມບ່າວຍາວອີກເທື່ອໜຶ່ງ ແລ້ວກໍນ້ອງນ້ອຍອີກເທື່ອໜຶ່ງເນາະ ວ່າການເປັນໄປເປັນມາ ນ້ອງນ້ອຍວ່າມີເງິນຢູ່ຈຳນວນ 4000 ບາດນີ້ມັນເປັນແນວໃດເນາະພີ່ນ້ອງເນາະ. ຈັ່ງວ່າກັນເນາະພີ່ນ້ອງເນາະ, ຈັ່ງຖາມບ່າວຍາວອີກເທື່ອໜຶ່ງພີ່ນ້ອງເອີຍ. ມາມື້ນີ້ກໍບັນຍາກາດກະຢາກຄຶ້ມໆຟ້າຄຶ້ມຝົນແດ່ພີ່ນ້ອງເອີຍເນາະ, ແຕ່ກະຄັກເຢັນພີ່ນ້ອງເອີຍເນາະ, ເຢັນ ບໍ່ແດດມື້ນີ້ພີ່ນ້ອງເອີຍ, ຢູ່ສະບາຍ ເຢັນສະບາຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ, ທາງບ່າວຍາວກໍກຳລັງຖ່າຍຄລິບຢູ່ ເຮັດໄຂ່ມົດແດງພີ່ນ້ອງເອີຍ. ອັນນີ້ກະອາຈານບໍ່ຊື້ມາໃຫ້ເນາະພີ່ນ້ອງເນາະ. ຕັດກ່ອນ. ເອີ ໄປລ້າງໄປຫຍັງ. ເປັນ ມັນຄືຢາກບວມໆ ພີ່ນ້ອງເອີຍ ໝາກໃສ່ກັນ ມັນຢາກເນົ່າບໍ່ເນາະ ພີ່ນ້ອງເນາະ. ມາເດີພີ່ນ້ອງເອີຍ ກິນໝາກກ້ຽງ ບໍ່ແມ່ນ ໝາກຫຍັງ ໝາກແອັບເປິ້ນ ພີ່ນ້ອງເອີຍ ມາ ມາ ມາ. ຫວານຄັກເລີຍ ຫາກໝາກມັນຢາກຊ້ຳໆ ນີ້ແຫຼະ ພີ່ນ້ອງເອີຍ ເນົ່າ. ພີ່ນ້ອງເອີຍເນາະ ແຈ້ງຂ່າວ FC ເດີພີ່ນ້ອງເອີຍເນາະ ເປັນມື້ອື່ນເນາະ ພີ່ນ້ອງເນາະ ທາງບ່າວນິວກໍຊິໜ້າຈະເດີນທາງຂຶ້ນໄປເຊໂປນເດີພີ່ນ້ອງເດີເນາະ ເພາະວ່າບ່າວນິວໄດ້ໂອ້ລົມກັບບ່າວຊຽງໄວ້ແລ້ວເນາະ ພີ່ນ້ອງເນາະ ວ່າບ່າວນິວຊິໄປອາໄສຢູ່ກັບເຮືອນບ່າວຊຽງເນາະ ພີ່ນ້ອງເນາະ ເຮືອນທີ່ທາງບ່າວຊຽງເຊົ່າຫັ້ນແຫຼະ ພີ່ນ້ອງເອີຍເນາະ ຊິໄປອາໄສຢູ່ນັ້ນນຳກັນ ພີ່ນ້ອງເອີຍ. ພໍດີໝໍເຈາະກັບວ່າເຮືອນບໍ່ມີໄຟຟ້າ ພີ່ນ້ອງເອີຍເນາະ ທາງບ່າວນິວກະພໍມີສີມືຕໍ່ຟືນຕໍ່ໄຟພໍໄດ້ນະ ກໍເລີຍວ່າຊິເດີນທາງດ່ວນນະ ພີ່ນ້ອງເນາະ ຂຶ້ນໄປເມືອງເຊໂປນມື້ອື່ນເລີຍເດີ ພີ່ນ້ອງເດີເນາະ. ຖາມວ່າເຄື່ອງແຈກນີ້ມີບໍ່ ພີ່ນ້ອງເອີຍເນາະ? ບໍ່ມີເດີ ພີ່ນ້ອງເດີ ເສື້ອຜ້າກໍໝົດແລ້ວ ພີ່ນ້ອງເອີຍເນາະ ແລ້ວກະຂະໜົມກັບໝີ່ກໍຍັງເຫຼືອຢູ່ເລັກນ້ອຍ ພີ່ນ້ອງເອີຍ ກໍພໍໄດ້ແຈກໄດ້ຢາຍຢູ່ເນາະ ພີ່ນ້ອງເນາະ. ກະບ່າວນິວເກັບໄວ້ຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ ຖືມາຕິດລົດໜ້ອຍໜຶ່ງ ມີແກັດສອງແກັດນີ້ແຫຼະ ແມ່ນແຈກແມ່ນຢາຍ ແຕ່ວ່າເລື່ອງຊິຂຶ້ນເຊໂປນນີ້ ເຄື່ອງແຈກຮອບນີ້ອາດຈະບໍ່ມີເດີ ພີ່ນ້ອງເດີເນາະ ເພາະວ່າເສື້ອຜ້າເຮົາກໍໝົດ ພີ່ນ້ອງເອີຍເນາະ ບ່າວນິວແຈກໝົດ ຂຶ້ນເຊໂປນຮອບກີ້ນີ້ ພີ່ນ້ອງເອີຍເນາະ. ກະທາງບ່າວນິວກໍຊິຂຶ້ນໄປມື້ອື່ນເດີ ພີ່ນ້ອງເດີເນາະ ແຈ້ງຂ່າວ FC ກ່ອນ ກະຄິດງໍ້ຢູ່ ພີ່ນ້ອງເອີຍເນາະ ຄິດງໍ້ເລື່ອງນ້ຳມຸງນ້ຳມັນ ພີ່ນ້ອງເອີຍເນາະ. ກະຢູ່ປະເທດລາວເຮົານີ້ມີເງິນກະຢາກໃສ່ນ້ຳມັນຫຼາຍກະໃສ່ບໍ່ໄດ້ ພີ່ນ້ອງເອີຍເນາະ ເຖິງຈະມີເງິນເທົ່າໃດກະຢ່າເນາະ ພີ່ນ້ອງເອີຍ ເພາະວ່າທາງປ້ຳນ້ຳມັນເພິ່ນອອກແຈ້ງການວ່າ ລົດຈັກນີ້ໃສ່ໄດ້ 50 ພັນ ຈຳກັດແຕ່ 50 ພັນກີບ 2 ລິດ ພີ່ນ້ອງເອີຍເນາະ ຈຳກັດແຕ່ພາຍໃນ 2 ລິດ ລົດຈັກຄັນໜຶ່ງ. ຄັນວ່າລົດໃຫຍ່ກະໃສ່ຄັນຕະ ໃສ່ແບບວ່າຈຳກັດກະ 5 ແສນບໍ ພີ່ນ້ອງເອີຍ ປະມານນີ້ແຫຼະ. ຄິດງໍ້ຢູ່ ພີ່ນ້ອງເອີຍເນາະ ດຽວບາງບ່າວນິວກໍຊິຫາຄົ້ນຄວ້າຊື້ນ້ຳມັນໃສ່ຫຼັງລົດໄວ້ແດ່ ພີ່ນ້ອງເອີຍເນາະ. ໄປຮອບນີ້ກໍມີເລື່ອງທຸກໃຈແດ່ໜ້ອຍໜຶ່ງ ພີ່ນ້ອງເອີຍ ເລື່ອງນ້ຳມົງນ້ຳມັນ. ຂະໜາດວ່າໃນເມືອງເດ້ ພີ່ນ້ອງເອີຍ ບ່າວນິວຢູ່ໃນເມືອງ ຢູ່ໃນເຊໂນໄດ໋ເນາະ ກະເພິ່ນຍັງຈຳກັດ ຂະເຍີະນະ ຊິໄປເຊໂປນ ເຊໂປນນີ້ເພິ່ນແຮ່ງນຳເຂົ້ານ້ຳມັນແຕ່ນີ້ໄປຫັ້ນນະ ທາງພຸ້ນກະຈັກຊິພໍຫຼືບໍ່ ຈັກມີບໍ່ມີ ມີແຕ່ວ່າທາງບ່າວນິວກະຊິຊື້ກະຖັງເນາະ ພີ່ນ້ອງເນາະ ເປັນຕຸກນ້ຳມັນນີ້ແຫຼະ ຊື້ຕຸນໄວ້ໃນລົດຈັກຕຸກສອງຕຸກເນາະ ຄະແນນວ່າເຮົາບໍ່ມີບ່ອນຊື້ກະພໍໄດ້ເອົາໂຕນັ້ນຢອດໃສ່ເນາະ ພີ່ນ້ອງເນາະ. ກະເກີດຂຶ້ນມາແບບນີ້ແລ້ວ ພີ່ນ້ອງເອີຍເນາະ ບໍ່ມີໃຜຢາກໃຫ້ມັນເກີດເລື່ອງສົງຄາມ ພີ່ນ້ອງເອີຍເນາະ ໜ້າຈະມີຜົນມາແຕ່ນັ້ນ ພີ່ນ້ອງເອີຍເນາະ ສົງຄາມປະເທດສະຫະລັດກັບອີ່ຫຍັງ ກັບປະເທດຫຍັງເກາະ ພີ່ນ້ອງເອີຍ ອີຣານບໍເນາະ ພີ່ນ້ອງເນາະ. ກະອີຣານນີ້ກະຄືວ່າປະເທດແຫ່ງນ້ຳມັນວ່າຊັ້ນເນາະ ກະຢ່າເພິ່ນ ພີ່ນ້ອງເອີຍ ຈັກເຮັດຈັ່ງໃດເນາະ ມັນກະເປັນເລື່ອງຂອງເພິ່ນເນາະ. ແຕ່ວ່າມີຜົນກະທົບຢູ່ ພີ່ນ້ອງເອີຍເນາະ ເລື່ອງນ້ຳມົງນ້ຳມັນເຮົາກະ ໃຄແຕ່ວ່າທາງພີ່ນ້ອງຝັ່ງໄທເນາະ ພີ່ນ້ອງເນາະ ທາງລັດຖະບານໄທເນາະ ເພິ່ນຍັງນຳເຂົ້າ ເພິ່ນຍັງສົ່ງນ້ຳມັນໃຫ້ປະເທດລາວເຮົາຢູ່ເນາະ ພີ່ນ້ອງເນາະ. ທາງບ່າວນິວກໍຂໍຂອບບຸນຂອບໃຈເດີເນາະ ທາງຄົນໄທ ທາງພີ່ນ້ອງຊາວໄທເຮົາເນາະ ພີ່ນ້ອງເນາະ ກະຍັງ ເພິ່ນຍັງສົ່ງໃຫ້ເຮົາ ທັງໆເພິ່ນເອງກໍຍັງຊິບໍ່ພໍໃຊ້ ແລະເພິ່ນກໍຍັງສົ່ງມາໃຫ້ເຮົາໃຊ້ຫັ້ນນະ ພີ່ນ້ອງເອີຍເນາະ. ກະ ໂອ້ ຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍເນາະ ຂອບມຸກຂອບໃຈຄົນໄທທີ່ມີນ້ຳໃຈຕໍ່ກັນເນາະ ພີ່ນ້ອງເນາະ. ກະແນມວ່າປະເທດໄທບໍ່ສົ່ງນ້ຳມັນເຂົ້າ ຈັກຊິເຮັດຈັ່ງໃດ ບ່າວນິວກໍໄດ້ ຄົນລາວເຮົາກໍຈັກຊິມີນ້ຳມັນໃຊ້ຫຼືບໍ່ເນາະ ພີ່ນ້ອງເນາະ ຫຼືວ່າອາດຈະມີຊ່ອງທາງອື່ນບໍ່ ພີ່ນ້ອງເອີຍ. ກໍຂໍຂອບມຸກຂອບໃຈທາງຄົນໄທຫຼາຍໆເດີເນາະ ເວົ້າງ່າຍໆກະ ປະເທດໄທກັບປະເທດລາວນີ້ກໍສ່ຳບ້ານພີ່ເມືອງນ້ອງເນາະ ພີ່ນ້ອງເນາະ ກໍຮັກແພງກັນ. ເວົ້າງ່າຍກໍໝົດປະເທດໃນໂລກນີ້ກໍບໍ່ມີປະເທດໃດທີ່ວ່າເຂົ້າໃຈພາສາກັນໄດ້ ພີ່ນ້ອງເອີຍເນາະ. ຄືຄົນລາວກັບຄົນໄທ ຄົນລາວໄປຢູ່ໄທກໍເວົ້າພາສາດຽວກັນກໍຮູ້ເລື່ອງນະ ຄົນໄທມາລາວກໍເວົ້າພາສາຮູ້ເລື່ອງຫັ້ນນະ ພີ່ນ້ອງເອີຍເນາະ. ກະ ໂອ້ ໂອເຄເລີຍແຫຼະ ພີ່ນ້ອງເອີຍ. ໄປ ໂອເຄເລີຍ ພີ່ນ້ອງເອີຍເນາະ. ນີ້ ຟັງບ່າວນິວເວົ້ານີ້ກໍ 8 ນາທີແລ້ວ ພີ່ນ້ອງເອີຍ. ມີແຕ່ຈັກໜ້ອຍເຂົ້າໄປຢ້ຽມນ້ອງນ້ອຍເນາະ ພີ່ນ້ອງເນາະ. ໂດຍໆ ສະບາຍດີເດີ ພີ່ນ້ອງເອີຍ. ໂດຍໆ ພີ່ນ້ອງເອີຍ ໄຂ່ມົດແດງ ພີ່ນ້ອງເອີຍເນາະ. ອຶບ ມົດແດງບ່າວຍາວ. ອຶບ ໂທ້ ຊິມດູໜ້ອຍ. ສະບາຍດີເດີ. ສະບາຍດີ. ສະບາຍດີ. ໂດຍ ແລະ ເຮົາຢາກມາຖາມເລື່ອງງົບເລື່ອງຫຍັງນີ້ແຫຼະ. ໂດຍ. ຄືວ່ານ້ອງນ້ອຍວ່າ ບ່າວຍາວມີງົບຢູ່ 4000 ວ່າຊັ້ນ. ແມ່ນເພິ່ນວ່າເອົາໄປຫຍັງ 4000 ເຮົາກໍວ່ານຳເພິ່ນ. ບໍ່ ນຳອັນນັ້ນເດ 2 ລ້ານ. ໂດຍ. 3000 ເນາະ. ໂດຍ. ກໍຂາດຢູ່ປະມານເທົ່າໃດ? ບ່ອນເຄັມ ບ່ອນບໍ່ເຄັມ. ບໍ່ ຖືກໝ່ອງເຄັມບໍ່ເຄັມໄດ໋ນ້ອງ. ເອົາແຫຼະ ກໍບໍ່ຖືກວ່າເດ້. ເບິ່ງ ຄົນລາວວ່າຢາກໄຂ່ແຕກ. ໄຂ່ແຕກ ໄຂ່ແຕກກໍນີ້ ຍັງຕິດຫູຢູ່ ໄຂ່ແຕກ ເຂົາໃຫ້ບໍ່ລີ. ອໍ ຝົນຊິຕົກອີ່ຫຼີເດ້. ກະນຳບ່າວຍາວມີ 3000 ເນາະ ກະ ບໍ່ໄດ້ມີນຳໃຜອີກບໍ່? ນຳບ່າວນິວໝົດ. ນຳບ່າວນິວກະ 3000. ແຕ່ສອງຄົນເຮົານີ້ບໍ່? ໂດຍ. ເພິ່ນກໍບໍ່ໄດ້ມີບໍ່? ໄຂ່ຕຶງໆ ເນາະ. ເພິ່ນກໍບໍ່ມີບໍ່? ກໍຖືວ່າງົບຕອນນີ້ກະລວມກັນກັບບ່າວນິວ ບ່າວຍາວເນາະ ພີ່ນ້ອງເນາະ ກໍມີຢູ່ 6000 ບາດເດີ ພີ່ນ້ອງເດີ ຂາດຢູ່ 4000 ບາດ ພີ່ນ້ອງເອີຍ. ນຳແມ່ລີກໍບໍ່ມີບໍ່? ບໍ່. ນຳແມ່ລີກໍບໍ່ມີ ກະນີ້ແຫຼະ ພີ່ນ້ອງເອີຍ. ແຫຼະ ຄ່ອຍເປັນຄ່ອຍໄປ. ມີແຕ່ມື້ອື່ນ ທາງບ່າວນິວກັບບ່າວຍາວກໍຊິເດີນທາງຂຶ້ນເຊໂປນ ພີ່ນ້ອງເອີຍເນາະ. ໄປບໍ່ວັນ? ໂດຍ ເພາະວ່າຊິໄປອາໄສຢູ່ກັບບ່າວຊຽງນະ. ຊິພາໄປຕໍ່ຟືນຕໍ່ໄຟເນາະ ພີ່ນ້ອງເນາະ ດີກວ່າທາງບ່າວນິວກໍພໍມີສີມື ຄືວ່າແຫຼະ ສີມືເລື່ອງເດີນຟອກເດີນໄຟ ພີ່ນ້ອງເອີຍ ກໍພໍໄດ້ງົດຄ່າໃຊ້ຈ່າຍໜ້ອຍເນາະ. ດີແລ້ວ ກັບ ລາວຢູ່ຜູ້ດຽວບໍ່? ໂດຍ. ຢູ່ເປັນໝູ່ລາວແດ່. ກັບວ່າທາງອ້າຍເພິ່ນກໍໄປຕິດຕໍ່ຊ່າງໄຟແລ້ວ ກໍຜູ້ເພິ່ນນັດວັນທີອັນນະພຸ້ນ. ທາງນັ້ນ ວັນນີ້ເຈົ້າຊິໄປເດີນໃຫ້ເອງບໍ່? ໂດຍ. ດີແລ້ວ ດີແລ້ວ ມັນຈັ່ງບໍ່ໄດ້ເສຍເງິນ. ໂດຍ ແລະກະປີລະເທົ່າໃດກໍເພິ່ນເທົ່າ? ໄດ້ຍິນຄືວ່າເທົ່າໃດ ໝື່ນປາຍນີ້ແຫຼະ. ຈະບໍ່ຮູ້ວ່າໝື່ນປາຍເທົ່າໃດ ອອກກັນເນາະ ຄືວ່າ 8 ລ້ານນີ້ແຫຼະເນາະ. ເຈົ້າກໍລອງໄປຄຸຍກັນເບິ່ງ. ໂດຍ. ເພາະວ່າ ເພາະວ່າທາງບ່າວຊຽງກໍຢູ່ຜູ້ດຽວນະ ບ່າວນິວກໍເລີຍຊິໄປຢູ່ນຳອ້າຍເພິ່ນເນາະ ພີ່ນ້ອງເນາະ. ນ້ອງນ້ອຍໄປຢູ່ນຳບໍ່? ໃສ່ຫົວໄປປັດເລີຍ. ນ້ອງນ້ອຍໄປຢູ່ນຳເປັນຫຍັງ? ໜຶ້ງເຂົ້າໜຶ້ງນ້ຳໃຫ້ກິນ. ໄປນະນ້ອຍ ໄປ ໄປຫາໜຶ້ງເຂົ້າໜຶ້ງນ້ຳສູ່ກິນ. ໜຶ້ງເຂົ້າໃຫ້ອ້າຍນິວກິນ. ບໍ່ໄດ້ ລາວຂີ້ຄ້ານໄດ໋. ອໍ ໜຶ້ງເຂົ້າຄື ນີ້. ລາວຄິດຮອດຜູ້ບ່າວລາວແຫຼະ ເວົ້າລາວກໍມີຜູ້ບ່າວເວົ້າ. ເອົ້າ ຜູ້ບ່າວແລ້ວ ນ້ອງນິວຜູ້ບ່າວກະ ນ້ຳຕານປີບເນາະນີ້ເນາະ. ມັນມີເຂົ້າຂວດເນາະ ກິ່ນມັນເລີຍບໍ່ຫອມ. ນ້ຳຕານປີບຄັ້ງແລກທີ່ເຄີຍກິນ ພີ່ນ້ອງເອີຍ. ບໍ່ເຄີຍກິນນ້ຳຕານປີບອະ. ເອົາອີ່ຫຼີເດ້ ບໍ່ເຄີຍເດ້. ວ່າໃສ່ກະເຕີ ຫອມເນາະ. ໃສ່ຕຳບັກຫຸ່ງແຊບ. ຊິມເບິ່ງ ຄືນ້ຳຕານອັນນັ້ນ ອ້າຍ ນ້ຳຕານກ້ອນເພິ່ນຂາຍຢູ່ທາດໂພນຫັ້ນນະ. ນ້ຳຕານຫຍັງເພິ່ນເອີ້ນຫັ້ນນະ? ອັນນ້ຳອ້ອຍ. ນ້ຳອ້ອຍ ນ້ຳຕານ ນ້ຳຕານໝາກຕານ ອ້າຍ. ນ້ຳອ້ອຍ ນ້ຳຕານ ອັນ ມັນມີນ້ຳ ບໍ່ໄດ້ເຮີ້ຍ ມາກັບນ້ຳອ້ອຍ ນ້ຳຕານກັບນ້ຳຕານໄດ້ເນາະ. ນ້ຳຕານເພິ່ນຜະລິດມາຈາກໝາກຕານ. ນ້ຳອ້ອຍກັບນ້ຳອ້ອຍ ນ້ຳອ້ອຍກັບອ້ອຍ ນ້ຳອ້ອຍເຮົານີ້ແຫຼະ. ໂດຍ. ແຕ່ວ່າມັນຊິມີຢູ່ໄທແຫຼະ ຖ້າ ນ້ຳຕານປີບ ມັນຈະເປັນອີກສີຕົວໜຶ່ງອີກ ສີສົ້ມ ອັນສີເຫຼືອງໆຕົວໜຶ່ງອີກຕ່າງຫາກ. ນີ້ບໍ່? ໃສ່ຕຳ ຕັ້ງ ມັນສີ ບໍ່ແມ່ນ ອັນນີ້ຊິເປັນ ບໍ່ແມ່ນນ້ຳອ້ອຍບໍ່? ເອີ ນ້ຳຕານ ນ້ຳບໍ່? ນ້ຳຕານບໍ່ຕົວນີ້? ອັນນີ້ເພິ່ນເຮັດມາຈາກຫຍັງເນາະ ຕົວນີ້ເນາະ? ແກະຊີມດູຫາ. ພ້າວຈັກນຳເຈົ້າ ເນາະ ຄືວ່າຢາກຫອມໆໄປໃນສະໄຕນັ້ນໄດ໋ ດົມເບິ່ງ. ຕານພ້າວ. ຕານພ້າວ. ມັນຄ້າຍໆໝາກຕານເລີຍນະ. ພ້າວ ນ້ຳຕານພ້າວ ເນາະ ຊີມເບິ່ງດູລະ. ເຄີຍກິນຢູ່ ໄດ້ປຸກ ໄດ້ຫຼາຍປຸກເຕີບເດ້ນີ້. ເບິ່ງ ບໍ່ຈັກເຂົາເຮັດກິນຈັກ. ຕຳບັກຫຸ່ງ. ຕຳເປັນຕຳບັກຫຸ່ງແລ້ວຕິ. ເພິ່ນເຮັດກັບພວກຄາຣາເມວຫຍັງແຫຼະເນາະ ແມ່ນບໍ່? ຫຼາຍໆຢ່າງນ້ອງເອີຍ ກັບເຂົ້າກັບນ້ຳ ເຮັດຢູ່ເຮັດກິນ ເຮັດ ໂອ້ ຫຼາຍໆຢ່າງຢູ່. ຄຳຜູ້ເຮັດບໍ່ເປັນນີ້ກໍບໍ່ຈັກຄຸນ ອັນ ສັບພະຄຸນ. ຕົວນີ້ຢາກຂິວເວີຍ. ນ້ຳຕານອັນນັ້ນນະ. ບໍ່ຂິວ ມັນໃໝ່ເດ້. ນ້ຳຕານຫຍັງອັນນີ້? ຕົວນີ້ບໍ່? ໂດຍ ນີ້ນ້ຳຕານໝາກຕານອັນນີ້. ຊີມເບິ່ງ. ກໍຊິແມ່ນຕິ ບໍ່ ຊີມເບິ່ງໜ້ອຍ ແມ່ນບໍ່? ເອີ ແມ່ນແຫຼະ. ຄົນບໍ່ເຮັດກັບເຂົ້າບໍ່ເປັນກະບໍ່ຈັກສັບພະຄຸນໃນການເຮັດກິນ. ແມ່ນ ມັນໄດ້ຫຼາຍຢ່າງ ເຮັດໄດ້ຫຼາຍຢ່າງ ແຕ່ວ່າມັນຫອມອະ ພີ່ນ້ອງເອີຍ. ນ້ຳຕານປີບ ເຮັດຂະໜົມກໍໃສ່ນ້ຳຕານປີບກໍໄດ້ນີ້ ແມ່ນບໍ່? ໃຊ່. ແມ່ນລະ ກໍຊິຫອມໄປອີກ ເບິ່ງ. ເອົາ ກັບມາມື້ນີ້ບໍ່ມີຫຍັງ ພີ່ນ້ອງເອີຍເນາະ ເຮືອນຊານນ້ອງນ້ອຍກໍມີແຕ່ຖ້າລົງງົບ ພີ່ນ້ອງເອີຍເນາະ. ກິນແລ້ວກະເພາະຂຶ້ນອັນນີ້ ຄັນຫູພ້ອມ. ຄັນຄໍ ຄັນຄໍຄັບ. ສຳລັບ ເພາະຕາມຈິງອະ ຕ້ອງປຸງມັນສຸກກ່ອນ. ຄັບ ມັນຈັ່ງບໍ່ຄັນ. ແມ່ນ. ຕັ້ງໃຫ້ໄດ້ນະ. ມັນມີເນັດບໍ່? ໝອງແອັບເປິ້ນນະ. ໝອງແອັບເປິ້ນບໍ່? ມາສອງຄົນພີ່ນ້ອງເອີຍ ມື້ນີ້ເນາະ ກະນີ້ແຫຼະ ມາຢ້ຽມມາຢາມເບິ່ງພີ່ນ້ອງເອີຍ. ສອງຄົນ ຂຶ້ນເຊໂປນບາດ ຂຶ້ນເຊໂປນອີກບາດນີ້ພີ່ນ້ອງເອີຍ. ອຸກໃຈແຕ່ນ້ຳມັນເຮົານະ. ເອີ ນ້ຳມັນ ຈັກເພິ່ນຊິຂາຍຫຼືບໍ່ຢູ່ເຊໂປນກະ ມີແຕ່ຊື້ຕຸນໃສ່ກະຕຸກໄວ້ເລັກນ້ອຍເນາະ ຍາມຈຳເປັນ ຍາມຫຍັງເພິ່ນ ຂາຍ ເພິ່ນຊິຂາຍໄມ່ຈຳກັດນະ. ແມ່ນ ແຕ່ວ່າເຮົາລົດໃຊ້ນ້ຳມັນແຕ່ລະມື້ມັນກະຕີໄປມື້ລະ 5-6 ແສນແຫຼະ. ຍັງຂາຍດອກ ໝູ່ຄູ່ຢູ່ເທິງເພິ່ນກໍຍັງໄປໄດ້ເດ້. ໂດຍ. ແຕ່ອາດຈະມີຈຳກັດອັນໜຶ່ງ. ແມ່ນແຫຼະ. ໃຫ້ເຈົ້າເຕີມໄດ້ແຕ່ 2 ແສນ ສູງສຸດຊີ້ນະ. ແມ່ນ ລົດຈັກ 50 ພັນເດ້. ມີແຕ່ຊິຊື້ເປັນກະຕຸກໄວ້ແຫຼະ ກັນໄວ້ດີກວ່າແກ້ພີ່ນ້ອງເອີຍເນາະ. ຄັນວ່າຂໍໃຊ້ຊື້ແມ່ນຈັກສອງຕຸກແຫຼະ ຕຸກລະ 50 ລິດ ເອີ ຕຸກລະ 30 ລິດ. ເຮັດຈັ່ງໃດຊະພີ່ນ້ອງເອີຍ ແນມມີເງິນພໍໄຄຢູ່ ໄປຊື້ລົດໄຟຟ້າມາຂີ່ເນາະ. ລົດໄຟຟ້າກໍບໍ່ລາຄາຖືກໆ ລາຄາເປັນລ້ານບາດພີ່ນ້ອງເອີຍ. ລ້ານກວ່າບາດ. ໄດ້ມື້ນີ້ຄືວ່າເຫັນມີເຄື່ອງມີຂອງມາບໍ່? ມາແຕ່ໃສຫັ້ນນະ? ມາ ແມ່ຮັກຝາກມາແຕ່ທາງໄທ. ແມ່ຮັກບໍ່? ໂດຍ. ເອີ ເພິ່ນຝາກມາແນວໃດຫັ້ນນະ? ບໍ່ ແບບໃດ? ເພິ່ນຝາກມານຳໃຜ? ບໍ່ໄດ້ຝາກມານຳໃຜເລີຍ. ຍິງຕົງເລີຍ? ໂດຍ. ເຈົ້າບໍ່ທີ່ຢູ່ໃຫ້ເພິ່ນ? ໂດຍ. ເອີ ມາສົ່ງຮອດທາງຖະໜົນ ເຮົາອອກໄປເອົາ ລົດເພິ່ນເຂົ້າມາ ບໍ່ ເຂົ້າມາບໍ່ໄດ້ນະ. ລົດຂົນສົ່ງບໍ່? ໂດຍ. ລົດຂົນສົ່ງຫຍັງຫັ້ນນະ ຄືສົ່ງຮອດເຮືອນໄດ້ຫວາ? ຈັກແຫຼະ. ບໍ່ ເພິ່ນໄປສົ່ງເຖິງທີ່ເລີຍແຫຼະ. ເອີ ແຕ່ລະບ່ອນ. ອ້າວ ຝາກແນວໃດຫວາ? ມັນກໍມີໃນໂທລະສັບເດ້ ເຮົາກໍມີເບີເຈົ້າຢູ່ ເຮົາກໍ ເອົາ ໂຕເອົາໃຫ້ລາວແນວໃດຊະ? ເອົາໃຫ້ ທີ່ຢູ່ ມີແຕ່ບອກບ້ານຫຍັງຊື່ໆນີ້ບໍ່? ບ້ານນາແພກ ກໍບອກວ່າຢູ່ບ່ອນນັ້ນບ່ອນນີ້. ເອີ ແລ້ວເພິ່ນຈັດສົ່ງເອງເລີຍ? ໂດຍ ເພິ່ນຈັດສົ່ງ. ບ່າວນິວບໍ່ໄດ້ຮູ້ໄດ໋ພີ່ນ້ອງ. ສົ່ງໃຫ້ ຈັກເພິ່ນ ອັນນັ້ນ ແມ່ເພິ່ນຈ່າຍແລ້ວຮຽບຮ້ອຍ. ໂດຍ. ໂອ້ ສະບາຍເນາະດຽວນີ້ເນາະ. ເອົ້າ ຝົນຕົກພີ່ນ້ອງເອີຍ ຝົນຕົກ. ຕີຕັກກະແຕນ. ຕະກີ້ ໂຕຊິໄປທາງໃດໄດ້ອັນນີ້ເນາະ ພີ່ນ້ອງເນາະ ບາດນີ້ຊິໄດ້ເມືອເທົ່ານັ້ນແຫຼະເນາະ ບາດນີ້ເນາະ. ມາເອົາຜູ້ລະຄລິບແລ້ວເມືອບໍ່? ຍອມແລ້ວ ເຊົາກ່ອນ ເຊົາຈັ່ງອອກ ອອກເລີຍແຫຼະ. ຈັກໜ້ອຍນ້ຳອັ່ງແນວນັ້ນຮຽບຮ້ອຍໂລດເຮົາ. ເຮົາຈະອັ່ງເອົາ ເນາະ ບໍ່ອັ່ງດອກ ນອນມາໄດ້ຫ້າຫົກ ເນາະ ຫົກເຈັດ ຕົກພໍດີເຮົາເຢັນທາງນີ້ຄື ເນາະ ຮຳດອກມ່ວງເນາະ. ບໍ່ພໍຊິດົນດອກ ມາມືດມາ. ຢ້ານແຕ່ພາຍຸເຮົານະ ອອກໄປ ກໍເພິ່ນຕົກໃໝ່ນີ້ກໍພາຍຸ ເນາະ ແມ່ນ ຕົກໃໝ່. ກະແລະປຶກສາຫາລືກັນເລື່ອງເຮືອນນີ້ແຫຼະຊະ ເຮັດແນວໃດ ເອົາຊ່າງເພິ່ນມາວັດແທກເສົາເລີຍບໍ່ ຫຼືແນວໃດ? ງົບບໍ່ມີເຮັດແລ້ວ ງົບບໍ່ມີຕິ? ຍັງຂາດຢູ່ 4000 ພຸ້ນ. ດຽວຖ້າກ່ອນເນາະ ຖ້າກ່ອນເນາະ ຖ້າງົບກ່ອນເນາະ ຖ້າງົບກ່ອນ ເພາະວ່າເຮົາຊິເຮັດເລີຍເຮົາກໍບໍ່ໄດ້ພີ່ນ້ອງເອີຍ ທາງບ່າວນິວກະຮູ້ແຫຼະ ເງິນຄຳກໍບໍ່ຫຼາຍ ຄັນແນວວ່າບ່າວນິວພໍມີເງິນແດ່ກໍຊິອອກໃຫ້ເລີຍນະ ເພາະວ່າຢາກຕັ້ງຂຶ້ນ ກໍ່ເຮືອເທຄານໄວ້ແລ້ວປະມັນດິນແໜ້ນບາດນີ້ເນາະ. ແມ່ນ ຄັນມີຄຳ ມີເງິນມີຄຳກະ ເຫຼືອທາງນ້ອຍໆ ມີເງິນຢູ່ບໍ່? ພໍມີຢູ່ບໍ່? ບໍ່ມີ. ລໍແຫຼະ 4000 ບາດຂາດ ພີ່ນ້ອງເອີຍ ລໍເບິ່ງ ໄປທຳບຸນນ້ອງເພິ່ນຮອດກະໄດ້ ພີ່ນ້ອງເອີຍເນາະ ຄືຮູ້ກັນນັ້ນແຫຼະ. ສຽງກະຊິບໍ່ນັ້ນປານໃດເດີພີ່ນ້ອງເອີຍ ຝົນຕົກແລ້ວພີ່ນ້ອງເອີຍເນາະ. ປຽກແລ້ວອາຈານອອກໄປນີ້ເນາະ ປຽກແລ້ວເພິ່ນ. ແປັບດຽວໜ້າຝົນອີກແລ້ວ ເນາະ ແປັບດຽວນີ້. ໂອ້ ເວົ້າແລ້ວກໍເຮົາເຮັດຢູທູບຮອດປີແລ້ວໄດ໋ອ້າຍ ແມ່ນແຫຼະເນາະ. ຕ້ອງວ່າ ຂ້ອຍເບິ່ງ ເກົ່າສຸດເນາະ ເກົ່າສຸດ ມັນເດືອນສີ່ ແມ່ນແຫຼະ. ຊິຄົບຮອດປີໜຶ່ງແລ້ວໄປຈັກນີ້ພີ່ນ້ອງເອີຍ ບ່າວນິວເຮັດຢູທູບເນາະພີ່ນ້ອງເນາະ. ຊາຍກໍຍັງບໍ່ໄດ້ຫາຍເລີຍບໍ່ນ້ອຍນະ? ເດີ ພັກບໍ່ລະ? ເຮົາມັກໄຂ່ບໍ່ຕຶງເດ້ເຮົາ. ເຮົາມັກໂຕໄຂ່ບໍ່ຕຶງເຮົານະ ມັກເບິດນະ. ບັນຍາກາດຈັ່ງຊີ້ນີ້ ໂອ້ຍ ນອນເວັນ ນອນ ສຸດທ້າຍ ເອົາ ມີແຕ່ແຈ້ງ FC ແຫຼະເນາະ ມື້ອື່ນບ່າວນິວເດີນທາງເດີພີ່ນ້ອງເດີ ເດີນທາງຂຶ້ນເຊໂປນ ແຕ່ໄປຮອບນີ້ກໍອາດຈະບໍ່ມີເຄື່ອງແຈກພີ່ນ້ອງເອີຍເນາະ ໄປແບບກະທັນຫັນ ສາຍຟ້າແລບແດ່ພີ່ນ້ອງເອີຍເນາະ. ໄປ ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຢູ່ດີມີແຮງເດີພີ່ນ້ອງເດີເນາະ ດຽວພໍ້ກັນໃໝ່ໃນຄລິບໜ້າພີ່ນ້ອງເອີຍ. ຝົນກໍຕົກພີ່ນ້ອງເອີຍເນາະ ມື້ນີ້ກໍຈັກຊິໄດ້ໄປຮອດໃສເນາະພີ່ນ້ອງເນາະ. ໂດຍ ຝາກພໍ່ແມ່ພີ່ນ້ອງຕິດຕາມຊົມແດ່ເດີພີ່ນ້ອງເດີ. ໂດຍ ສະບາຍດີ ບາຍບາຍ. ຄັກເນາະຈານເນາະ. ກິນບໍ່? ກິນບໍ່?